ໂຕມີມັກເຈົ້າໃດ ໂຕມີ ໂຕມີລະ ໂຕມີກໍມາຫຼິ້ນນຳນີ້. ອ້າວ ລະວ່າເຈົ້ານີ້ ລະວ່າເຈົ້າຍິ້ມ ຍິ້ມ ຍິ້ມ ເວລາເວົ້າລະຍິ້ມເລີຍ ລະວ່າມັກຊິລະເຈົ້າຍິ້ມຫະ ເຈົ້າມີແຕ່ຍິ້ມຈະເລີຍ ລະມັກເຈົ້າຍິ້ມຫະ. ຄົນນະມີແຕ່ຍິ້ມເນາະ ເວົ້າແນວໃດມີແຕ່ຍິ້ມຢ່າງດຽວອະ. ເປັນຕາແພງລະເວົ້າເຈົ້າ ເປັນຕາແພງໝ່ອງໃດ ເຮົາວ່າຄົນບັກໃຫຍ່ລະເປັນຕາແພງ. ເວົ້າລະວ່າ ເວົ້າລະກໍຍິ້ມ ວ່າຕັບ ຖາມມັນຫຍັງກໍມີແຕ່ຍິ້ມຢ່າງດຽວລະວ່າເຈົ້າຫະ. ຄັນປ້ານ້ອຍບໍ່ເອົາ ເຈົ້າເອົາໄດ້ບໍ່? ຮະ? ຄັນປ້ານ້ອຍບໍ່ເອົາ ເຈົ້າເອົາໄດ້? ບໍ່ໄດ້ອາກໍເອົາຫຼານກໍໄດ້ລະວ່າ. ເອົາຈີບອາກ່ອນ ຈັ່ງຈີບຫຼານ ກໍຊິຈີບທັງຫຼານທັງອາວ່າ. ບໍ່ເພິ່ນ ສົມມຸດວ່າປ້ານ້ອຍບໍ່ເອົາຫະ ປ້ານ້ອຍບໍ່ເອົາ ໃຫ້ເຈົ້າເອົາ ເອົາເອງ. ຫຼານຊິເອົານະ ຄັນວ່າເຈົ້າເອົາ ຄືຈະເປັນໄປຫຍັງເນາະ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ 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 ສະບາຍດີ. ບໍ່ ໜາວບໍ່ນ້ອງຄືນ? ໜາວແລ້ວບໍ່? ໜາວສ່ຳໃດ? ໜາວຈົນເຊັນ ໜາວຈົນເຊັນ. ນອນກັບໃຜໜາວຫະ? ນອນກັບຜົມ ຊິນອນກັບໃຜ? ລູກສາວເດ້ຊະ? ລູກສາວກໍນອນຜູ້ດຽວເອງ ລູກສາວກໍ ບໍ່ໄດ້ນອນນຳກັນບໍ່? ນອນຕິດກັນຫັ້ນແຫຼະ. ອຸ່ນຢູ່ວ່ານອນກັບລູກສາວ ບໍ່ອຸ່ນເດ້ຕິ? ນີ້ກໍອຸ່ນຢູ່ ຫັດຢູ່ນອນຄົນລະຜືນ ຜ້າຫົ່ມ ບໍ່ໄດ້ຊິອຸ່ນໃຫ້ໄດ້ເນາະ. ກໍບໍ່ໃສ່ຜ້າຫົ່ມຜືນດຽວເລີຍ. ໂອ້ຍ ຜ້າຫົ່ມນ້ອຍ ເພິ່ນໃຫ້ໃສ່ ໃສ່ສອງຜືນສາມຜືນ ແລ້ວກໍເຂົ້ານອນນຳກັນ. ເຂົາໃຫຍ່ແລ້ວ ຄ່ອຍເຂົາຊິນອນນຳກັນບໍ່? ບໍ່ແມ່ນເຂົາເດັກນ້ອຍ. ມີຜູ້ບ່າວແລ້ວບໍ່? ລູກສາວເຈົ້າ? ຍັງບໍ່ມີ ລູກສາວກໍຍັງໂສດ ແມ່ກໍຍັງໂສດ. ຍັງບໍ່ມີໃຜມີເລີຍ? ຍັງບໍ່ມີໃຜມີ. ໂອ້ ໂສດທັງແມ່ທັງລູກ ໂສດທັງແມ່ທັງລູກ. ອັນນັ້ນແຫຼະ ຜູ້ບ່າວເຖົ້າ ຜູ້ບ່າວໄທຢາກມາຂໍມາເບິ່ງ ບັດບໍ່ເອົາເຂົາ. ອ້າວ ນະ ລົດວີໂກ້ມາຫາ ຍັງບໍ່ເອົາ. ແຕ່ປະຕິຫຍັງ ເຂົາມີລົດມີເງິນໃຫ້ໃຊ້ແລ້ວກໍເອົາແຫຼະ. ອາຍຸເຂົາຊິຍືນສ່ຳໃດ? ເບິ່ງ ຈັກເຂົາຊິຢູ່ສ່ຳໃດແລ້ວບໍ່? ເຂົາຊິຢູ່ສ່ຳໃດ? ສົມມຸດວ່າເຂົາອາຍຸບໍ່ຍືນກໍເປັນຂອງເຈົ້າແລ້ວ ສົມບັດສົມເບີມາສ້າງມາແປງມາເຮັດ ແລ້ວ ກໍດີແຫຼະ. ສ່ວນເວລາຕະຫຼາດຕະເຫຼີດກໍຂີ່ລົດໄປຕະຫຼາດຕະເຫຼີດ ລົດຕົວເອງນະສະບາຍແລ້ວ ຕົວເອງບັດບໍ່ເອົາ ໂວ້ຍ ບໍ່ ເຈົ້າບໍ່ເອົາແລ້ວຈ້ະ? ບໍ່ມັກໃຫ້ເອົາ ຜູ້ບ່າວໄທຫັ້ນໃດ. ເຈົ້າບໍ່ມັກບໍ່? ມັນເປັນແນວໃດ? ຈັກແມ່ນແນວບໍ່ມັກເນາະ. ຄົນເຂົາມີເງິນມີຄຳເພິ່ນບໍ່ມັກ. ເຈົ້າມັກຄົນແບບໃດ? ເຈົ້າມັກຄົນ ບໍ່ຈັກແນວບອກ. ໂອ້ຍ ມັກຄົນຢູ່ເຮັດໄຮ່ເຮັດນານີ້. ໂອ້ ມັກເຂົາເຮັດໄຮ່ເຮັດນາ ຄົນຢູ່ ແນວບໍ່ໄດ້ເຫັນເຂົາຢູ່ເຮັດໄຮ່ເຮັດນາກໍບໍ່ຈັກມັກແລ້ວບໍ. ເຂົາຄ້າຂາຍມັນແຮ່ງດີລະວະ ເຂົາຄ້າຂາຍຫາ ຊວນຫາເງິນຄ້າຂາຍ ແບບຄ້າຂາຍມັນແຮ່ງຄັກລະວະ. ນະ ເຂົາຄ້າຂາຍໄປຫຍັງ? ອ້າວ ເຂົາຄ້າຂາຍ ຈັກແນວໄດ້ເງິນພຸ້ນລະ ເຮົາກໍບໍ່ຮູ້ເດີ ຊື້ຂອງຂາຍຕະຫຼາດຕະຫຼີກໍໄດ້ລະເງິນ. ໂຕມີມັກເຈົ້າໃດ? ໂຕມີ ໂຕມີລະ ໂຕມີກໍມາຫຼິ້ນນຳນີ້. ອ້າວ ລະວ່າເຈົ້ານີ້ ລະວ່າເຈົ້າຍິ້ມ ຍິ້ມ ຍິ້ມ ເວລາເວົ້າລະຍິ້ມເລີຍ ລະວ່າມັກຊິລະເຈົ້າຍິ້ມຫະ ເຈົ້າມີແຕ່ຍິ້ມຈະເລີຍ ລະມັກເຈົ້າຍິ້ມຫະ. ຄົນນະມີແຕ່ຍິ້ມເນາະ ເວົ້າແນວໃດມີແຕ່ຍິ້ມຢ່າງດຽວອະ. ເປັນຕາແພງລະເວົ້າເຈົ້າ ເປັນຕາແພງໝ່ອງໃດ ເຮົາວ່າຄົນບັກໃຫຍ່ລະເປັນຕາແພງ. ເວົ້າລະວ່າ ເວົ້າແລ້ວກໍຍິ້ມ ວ່າຕັບ ຖາມມັນຫຍັງກໍມີແຕ່ຍິ້ມຢ່າງດຽວລະວ່າເຈົ້າຫະ. ຄັນປ້ານ້ອຍບໍ່ເອົາ ເຈົ້າເອົາໄດ້ບໍ່? ຮະ? ຄັນປ້ານ້ອຍບໍ່ເອົາ ເຈົ້າເອົາໄດ້? ບໍ່ໄດ້ອາກໍເອົາຫຼານກໍໄດ້ລະວະ. ເອົາຈີບອາກ່ອນ ຈັ່ງຈີບຫຼານ ກໍຊິຈີບທັງຫຼານທັງອາວ່າ. ບໍ່ເພິ່ນ ສົມມຸດວ່າປ້ານ້ອຍບໍ່ເອົາຫະ ປ້ານ້ອຍບໍ່ເອົາ ໃຫ້ເຈົ້າເອົາ ເອົາເອງ. ຫຼານຊິເອົານະ ຄັນວ່າເຈົ້າເອົາ ຄືຈະເປັນໄປຫຍັງເນາະ. ເງິນທອງກໍລູກຊາຍລາວສົ່ງມາໃຫ້ ຊຸມເຈົ້າເຖົ້າສອງເຖົ້າກໍຢູ່ເຮືອນກໍໄດ້ເງິນໃຊ້ ກໍດີແຫຼະເນາະປ້າ ເນາະແມ່ໃຫຍ່. ລູກຊາຍລະໂອນໃຫ້ເດືອນລະ 2-3 ພັນ ໃຫ້ໃຊ້ ໃຫ້ພໍ ບໍ່ດີບໍ່? ນັ້ນລະ ສະນັ້ນວ່າ ໂອ້ຍ ມີລູກມີເມຍລະຫາເອງນະແມ່ເອີຍ ພໍ່ເອີຍ ບໍ່ມີເວີຍ. ເຄີຍບໍ່ມີລູກມີເມຍ ເຂົາກໍໂອນຄືເກົ່າເດ້ ພໍ່ເຂົາເວົ້າ ບໍ່ມີເງິນໃຊ້ ເຂົາກໍໂອນນັ້ນແຫຼະ ມີວຽກມີງານເຮົາ ເຮີ ດາວມວຍ ບໍ່ມີ ເຂົາກໍໂອນເງິນໃຫ້ລະ ມວຍໂລດ ຊາວມວຍໂລດ ກໍໄດ້ໃຊ້ເງິນໃຊ້ແວ່ນລະເດ້ ບໍ່ດີບໍ່? ດີ ມັນກໍມີ ດີລະວ່າມີເງິນໃຫ້ໃຊ້ ຄັນບໍ່ມີເງິນໃຫ້ໃຊ້ນະ ບໍ່ດີເດ້. ອ້າວ ກໍມີແຫຼະເງິນເນາະ ເງິນນີ້ມັນມີຕະຫຼອດນະ. ຊຸມເຈົ້າສອງຄົນນີ້ ບໍ່ໄດ້ຜູ້ໜຶ່ງເອົາຜູ້ໜຶ່ງລະວ່າ ຫຼານກັບອານີ້. ໄດ້ຜູ້ໜຶ່ງເອົາຜູ້ໜຶ່ງ ບໍ່ໄດ້ຜູ້ໜຶ່ງເອົາຜູ້ໜຶ່ງ. ເອີ ດຽວມາໂລດເງິນທອງຫັ້ນ ມັນ 2 ປີ. ມັນ 2 ປີ. ເອີ ປໍ ຄືດົນແທ້ 2 ປີ. ອ້າວ ກໍໃຫ້ຫາເງິນຫາທອງແມ່ນ. ໂອ້ ບໍ່ຍາກນະ ບໍ່ເກີນເດືອນ 4 ເດືອນ 5 ປີນີ້ດອກ ເດືອນ 3 ເດືອນ 4 ເດືອນ 4 ເດືອນ 5 ກໍບໍ່ເກີນ. ມັນດົນໂພດກໍບໍ່ໄຫວເດ້. ເອີ ແຕ່ຖາມບໍ່ໄດ້ວ່າມັນຊິເຖົ້າກ່ອນຫຼືໄວລຸ້ນແຈແຕກກ່ອນວ່າ. ມັນດົນໂພດ ມັນຊິເຖົ້າກ່ອນແນ່ເນາະ ນະແມ່ໃຫຍ່ນ້ອຍ. ເຖົ້າກ່ອນນະ ດົນກໍດົນເກີນ ຕັ້ງ 2 ປີ. ປີນີ້ໂລດແຫຼະ ລາວຢາກໄດ້ປີນີ້ໂລດແຫຼະ. ເອີ 2 ປີ. ໂປກວ່າມັນ ລາວຈະເອົາຍອດມັນມາໃຫ້ໂປກ. ນີ້ຍັງບໍ່ໄດ້ເຮັດສວນອັນນີ້. 2 ປີຫັ້ນດີແລ້ວຫວາ. ເອົາມາຫັ້ນ. ປາ 2 ປີ ຈັ່ງອາຍຸຍືນຊ່ຳໃດ? ເອົ້າ ກໍຍືນຢູ່ຫັ້ນ. ໂອ້ ລາວກໍຍືນຢູ່ ຟັງລາວເບິ່ງກວ່າ ແຕ່ລຸ້ນກັບນາຍສາວລ້ານໜຶ່ງຍັງໄດ້ເຈັບ ຫ້ອຍ ລາວກໍຍືນກວ່າ. ເອີ ຍືນຢູ່ ເຮົາກໍບໍ່ມີເຫື່ອມີແຮງເຮັດງານເຮັດການເລີຍເຮີ້ຍ. ເຖົ້າຫຼາຍໂພດ ປີນີ້ກໍຍັງມີແຮງແດ່ ໄປດີໄປກິນນາ ມັນຂະຫຍັບເຂົ້າ ຂະຫຍັບເຂົ້າ. ເຖົ້າ ເວົ້າ ເຈົ້າກໍຊິເຖົ້າຄືກັນແລ້ວເວົ້າ ບໍ່ມາແຕ່ລາວແລ້ວເວົ້າ. ໂອ້ຍ ຕອນນີ້ກໍຍັງໄຄນັ້ນ ຍັງແໜ້ນຍັງເບັງຢູ່ເວົ້າ. ຕົວໄປແໜ້ນເບັງແລ້ວ ໂອ້ຍ ນີ້ລາວຫຼັງຄືຈັງນີ້ແຫຼະ ເຮົາກໍປະ ແຂ້ງກໍຈົນແຕກໝົດ ໄປຫາຈົກກະເປົາ. ໂອ້ຍ ອັນໃດປະກາດ ອັນນັ້ນ ອັນໂລລາວ ຄັນປອມປີຈັງໂລລາວ ເບິ່ງນະ ໄປເຮັດ ໄປຫາຢູ່ຫາກິນຈົນແຂ້ງແຕກ ໜ້າແຕກໝົດ. ນັ້ນແຫຼະ ເຂົາວ່າເອົາຊະ ຕູ້ມີລາວດຸຫາຢູ່ຫາກິນ ເຈົ້າກໍຢູ່ເຮືອນ. ສັບໃສ່ໂລດ ຂຽດໃຫ້ມັນແຊບ. ໃສ່ກະໂປບໍ່? ໃສ່ກະໂປ. ໄດ້ຫຼາຍຢູ່ບໍ່ກະໂປ? ກະໂປຫັ້ນໄດ້ລະຫວ່າງ 20 ໂຕ. ເຈົ້າບໍ່ໄດ້ຂາຍ ຂຸດກະໂປຂາຍບໍ່? ຄືຂາຍກະໂປແຊວ ໆ. ຂຸດເອົານະ. ປ້າ ເຂົາໄປເອົາຢູ່ບ້ານໃຫຍ່ຫັ້ນ ເປັນລົດວີໂກ້ເຂົາມາເອົາ. ເຂົາໄປເອົາຢູ່ບ້ານໃຫຍ່. ເອົ້າ ເຂົາບໍ່ໄດ້ສັ່ງຫຍັງ ເຂົາໄປເອົາ. ປ້າ ເຂົາເອົາໄດ້ ຄືວ່າໂລ 15,000 ພຸ້ນເດ້. ເອີ ກະໂປຫັ້ນ ເຂົາໄປເອົາຢູ່ພຸ້ນນະ ຄົນມັນຫຼາຍເນາະ ຢູ່ພີ້ປະຈັນບໍ່ໄດ້ເນາະ ມັນຢ້ານບໍ່ໄດ້. ອາມິນ ມື້ກີ້ເບິ່ງມີແສນ ແສນຊາວ. ມັນບໍ່ໄດ້ເອີ້ນເນາະ. ກະໂປຍັງຫຼາຍຢູ່ຍັງ ກໍພໍຂຸດຢູ່ນະ ໄປຈັບເອົາກາງຄືນກໍໄດ້ເນາະ ກະໂປເນາະ. ເຂົາຢູ່ກາງເວັນ ກາງຄືນກະໂປມັນອອກ ກະໂປມັນອອກຫາກິນ. ມັນກຳລັງຫຼາຍ ຊ່ຳກ່ຽວເຂົ້າ ແຕ່ຍາມແລງເລີຍກໍບໍ່ມີ. ຂ້ອຍຍັງມາຖາມ ບໍ່ໄດ້ຖາມເຈົ້າຄັກເລີຍເດ້. ຄັນປ້ານ້ອຍບໍ່ເອົາ ຂ້ອຍໃຫ້ເຈົ້າເອົາ. ເອີ ຂ້ອຍຊິຊ່ອຍໝົດມີ. ເອີ ແຕ່ຄ່າດອງກໍຈະເອົາແພງຫຼາຍເດີ. ເອີ ເອົາຊ່ຳບ້ານຊ່ຳເມືອງນັ້ນແຫຼະເຮີ້ຍ. ເອີ ຢ່າບໍ່ໄດ້ເອົາຊ່ຳຜູ້ສາວຊ່ຳນ້ອຍຕິ່ງໆ ເຮົາອາຍຸປານນີ້ແລ້ວກໍເອົາຊະຈັກ 10 20 ຊະ ແມ່ນບໍ່? ເຈົ້າຢາກໄດ້ເທົ່າໃດຊະ? ສົມມຸດເຈົ້າຢາກໄດ້ ໄດ້ບໍ່ໄດ້ ສົມມຸດ 30 ລ້ານ. ອໍ ແພງບໍ່ 30 ລ້ານ? ແພງເດີ 30 ລ້ານ. ໂອ້ຍ 30 ລ້ານ ຂ້ອຍຈົນຄໍຄົດໂລດ ຂ້ອຍວ່າ 30 ລ້ານ. 30 ລ້ານແພງດອກ ຄ່າກະປຸ້ນກໍຍັງບໍ່ພໍ. ປາໂທ້ ຄືວ່າຈິງລະວະ? ບໍ່ວ່າໄດ້ຄືຄ່າກະປຸ້ນກໍບໍ່ພໍ ກະປຸ້ນກໍ 10 20 ພັນກີບນີ້ແລ້ວ. 30 ລ້ານສະເພາະ ເອົາແຕ່ເງິນບໍ່ໃຫ້ 30 ລ້ານ? ເອົາແຕ່ເງິນ. ໄດ້ແຕ່ເງິນຫັ້ນລະ ແນວອື່ນບໍ່ມີບໍ່? ບໍ່ມີນະ ງົວຄວາຍ. ມີຍັງມີງົວມີຄວາຍ? ບໍ່ມີນະ. ມີແຕ່ງົວລະຫວາ ງົວເປັນງົວຕາຍລະຫວາ ຄວາຍບໍ່ກ່ຽວ ຄວາຍແຄບລະປະຈ້າງຫ່າງກັນຫວາ. ເອີ ບໍ່ຕ້ອງເວົ້າດອກ ຕອນນັ້ນມັນມີຢູ່ແລ້ວ ເວົ້າວ່າພື້ນເຮົາເອົາເຮົາແຕ່ງນີ້ນະ. ເອີ ງົວເປັນງົວຕາຍ. ຍັງຄືຄວາຍ ບໍ່ຕ້ອງເວົ້າດອກ ຄັນເຮົາບໍ່ເປັນເຮືອນເປັນຊານ ກໍເລື່ອງມັນລະ ຄວາຍມັນມີຢູ່ແລ້ວ. ບໍ່ນັບໂຕນັ້ນນະ ນັບໂຕມັນຊິໄດ້ນີ້ ໂຕມັນຊິໄດ້ກອດກັນນີ້. ຊິໄປກອດກັນ. ຄຳມີບໍ່ ຄຳ? ຊິຄຳກໍວ່າ ຄັນມີເງິນກໍໃຫ້ມີແລ້ວ ບໍ່ມີເງິນແລ້ວກໍບໍ່ຈັກແນວຢາກໄດ້. ຄຳຊິເອົາລະແມ່ນໃດ? 2 ສະເລິງເອົາບໍ່ຫຼາຍນະ. ໃຄແນ່ ນຶກວ່າ 2 ບາດ ທໍ່ຕາຍປະງາງແລ້ວຂ້ອຍ. ຄຳແພງກໍມັນນີ້ຮະ ບາດໜຶ່ງກໍ 7-8 ໝື່ນ. ໃຊ້ນາແຊງ ມັນກໍຕາຍອາລົມ. ລາວຊິມີນາແຊງບໍ່? ຜູ້ບ່າວກໍໄປລົມນີ້ລະມີ. ໂຍ່ ແຕ່ຂາຍນາແຊງນະ ແຕ່ງເມຍໃຫ້ໂຕຫະ. ລາວຂາຍນາໂຄກ ລາວໄປແຕ່ງເມຍ. ຂາຍນາໂຄກ ຂາຍນາໂຄກລາວຊິແຕກ. ເອົາ ນານີ້ລາວກໍມີ ນາໃສ? ນາທອງນອງ. ບໍ່ໄດ້ວ່າລະ ນາທອງເອີຍ ອັນນັ້ນນ້ອງລາວ ອີຫຼ້າ ອີຫວ່າ ເດພວກເຈົ້າໄຫ້ແລ້ວ ເນາະ ໄປນຳກັນເນາະ. ບັດໃຫຍ່ເປັນສາວກໍເປັນໝູ່ກັນແລ້ວນີ້. ແຕ່ພວກເຈົ້າຊິ ກໍເຮັດໝູ່ແຕ່ນ້ອຍນະ ໄຫ້. ມາລູກສາວເຈົ້າໄປໃສມື້ນີ້? ລູກສາວເຈົ້າໄປຫຼິ້ນເກັ່ງເນາະ. ໂອ້ຍ ມັນແຫຼະ ຈະແມ່ນຕິດທອມຕິດເທັມນຳໝໍບໍ່ ລູກສາວບໍ່ໄດ້ຕົບບໍ່? ໂອ້ຍ ມັນ ຈັກມັນໄປຫາຕົມບໍ່? ຈັ່ງໄປຈູບໃຜ ໄປຈູບໄປຊັ້ນ. ຮະ? ໃສ່ໜໍ່ໄມ້ເຈົ້າຄືບໍ່ມາເຜົາລະ? ອີ ບໍ່ຕ້ອງໂລດກະເຜົາໄວ້. ຈະເຮັດແນວໃດ ຈະແກງ? ໜໍ່ໄມ້ຮະ? ກໍເຈັນກໍຄືກາຕົ້ມຈະກິນໝວກ. ຕົ້ມໝວກ ອັນນັ້ນໂລດກະເຜົາ ບໍ່ໝວກກໍໂລດ. ວ້າວ ຈະໄດ້ຈ່າຍຫຍັງ? ເອົາແມ່ຢັນ ໜາວແຮງບໍ່ນອນຄືນ? ເຂົາກໍໄດ້ແຮງກໍໄດ້ແລ້ວ ເຂົາວ່ານະແຮງກໍພໍຢູ່ໄດ້ແລ້ວ. ຢ້ານມາໜາວ ບໍ່ຄິດຢາກມີຜູ້ບ່າວມາກອດບໍ່? ອ້າວ ຊິມາກອດກໍຊິມາກອດດຽວນີ້ໂລດ. ອ້າວ ກໍກອດຍາມໜາວ ຫຼືວ່າຍາມຮ້ອນ ໃຜຊິມາກອດໝົດມັດລະວະ? ໄປມາກອດ. ວ່າບໍ່ຄິດຢາກມີຜູ້ບ່າວມາກອດບໍ່ ໜາວ ຄ່ຳໜາວ. ໄປຕາວະ ຍັງບໍ່ຄິດ. ຍັງບໍ່ຄິດຢູ່. ເພິ່ນວ່າໃຫ້ຜູ້ບ່າວຈະມາຂໍ ເພິ່ນຍັງບໍ່ຄິດເລີຍ. ອ້າວ ມາຂໍຊື່ໆ ຂໍບໍ່ກອດ. ໂຍ່ ຂໍບໍ່ໄດ້ ຂໍບໍ່ກອດ. ເຂົາເສຍເງິນແລ້ວ ເຂົາກໍຈະກອດແລ້ວບັດນີ້. ເວົ້າໄປທົ່ວເທບແລ້ວ ເວົ້າໄປທົ່ວເທບແລ້ວນະ ເວົ້າໄປທົ່ວແລ້ວເຈົ້າ. ປັນຕະມາຍຕະນາອາຈານ ປ້າ ດ້ວຍ ຮອດຫົວ ພຸ້ນ ສະຫງັດໄປແລ້ວເດີ ສະຫງັດ ກໍໄປສະຫງັດ ອັນເກ ອັດ ເບິ່ງ ເປີດດູ ອັນນີ້ກໍອັນໜຶ່ງອັນ ເປີດດູ ໂອ້ຍ ສະຫງັດ ອ້າຍເອີຍ ຈັກເວົ້າພາສາຫຍັງ ປ້າ ແກງຍອດອ້ອຍ ໃສ່ປູ. ປ້າ ເຈົ້າກໍຊ່າງເຮັດເນາະ. ອີ ກະແນວມັນບໍ່ຍັງ ບໍ່ໃສ່ກົບໃສ່ຂຽດໃສ່ປູບໍ່? ບໍ່ມັກ ບໍ່ມັກ. ຄືຊິມັນຈວດໆເນາະ ເຮີ້ຍ ປູນະເນາະ ປູນາຈ້ະເນາະ. ແກງຍອດອ້ອຍໃສ່ປູ ພີ່ນ້ອງເອີຍ ເປັນຕາແຊບເລີຍເພິ່ນເຮັດ. ເຄີຍປາເຊົາ ເຄີຍ ໄຟຍັງບໍ່ລຸກເນາະ. ອໍ ຕ້ອງອາກັບຫຼານນີ້ຊິເຮັດຈັ່ງໃດບັດນີ້? ຈົນວ່າຕີກັນໃນຂີ້ຕະໄພໂລດ. ກະປັບຈະເປົ່າໄຟບໍ່ລຸກນີ້ ເຂົາວ່າໄດ້ຜົວເຖົ້າ. ອ້າວ ເນາະວ່າ ໄປເປົ່າໄຟບໍ່ລຸກນີ້ ເຂົາວ່າໄດ້ຜົວເຖົ້າເດ້ເຈົ້າ ຈະໄດ້ຜົວເຖົ້າບັດນີ້ແຫຼະ. ບໍ່ ປຸງຮຽບຮ້ອຍແລ້ວນີ້. ປຸງເອົາ ແກງອັນນີ້ກໍໃສ່ຜັກຂະແຍງຄືກັນ. ກໍໃສ່ມາແລ້ວ. ປຸງຮຽບຮ້ອຍແລ້ວເນາະ. ເບິ່ງເດືອດແລ້ວບໍ່? ຍັງ ຍັງບໍ່ເດືອດບໍ່? ກຳລັງຮ້ອນ. ອໍ ໄຟລຸກຄັກນີ້ເນາະ. ເບິ່ງດູຫາ ແມ່ໃຫຍ່ເພິ່ນຈົນຈິ້ມແຂ້ວຖ້າແລ້ວ ຈະລອຍຊີມຫຼານເພິ່ນເຮັດກິນ ພີ່ນ້ອງເອີຍ. ປ້າແມ່ຢັດ ສາວໂສດລູກຕິດ ລູກສາວສອງຄົນ ໂສດທັງແມ່ທັງລູກ. ໂອ້ໂຕ ມີໜໍ່ໄມ້ເຜົາອີກ ເພິ່ນຊິຊຸບມື້ອື່ນມື້ຮືນີ້ ພີ່ນ້ອງເອີຍ. ແຊບ ແຊບ. ເວົ້າພາສາໄປຊ່າງ ເບິ່ງຜັກຂະແຍງ. ແກງຍອດອ້ອຍໃສ່ຜັກຂະແຍງ ແຊບຄືເກົ່າວ່າຊັ້ນ. ເອົ້າ ນ້ຳບໍ່ໄດ້ຖ້ວມ ເຈົ້າບໍ່ຂົນມັນຫາຍບໍ່? ເປັນຈຸ່ມນີ້ຫາ ປ້າ ເປັນຕາແຊບຢູ່ເດ້ ເປັນຕາແຊບຢູ່ເດ້ ແມ່ຢາກເຮັດກິນ. ໃສ່ຜັກຂະແຍງແລ້ວກໍປົງແລ້ວບໍ່ບັດນີ້? ແກງຍອດອ້ອຍກໍໃສ່ຜັກຂະແຍງຄືກັນເນາະ. ປ້າ ສີສັນເປັນຕາແຊບແທ້ບາດນີ້. ແຊບ ບໍ່ໃສ່ຜັກຂະແຍງ ເປັນຕາແຊບ ແຊບ ໃສ່ໝົດ. ສີສັນເປັນຕາກິນເລີຍ ແມ່ຢາກເຮັດກິນນີ້. ໂອ້ ຫອມ ຫອມທຸຍໆ. ຊິມ ພໍຍັງ? ພໍໝົດບໍ່? ອ້າວ ບໍ່ພໍເຈົ້າກໍໃສ່ອີກແຫຼະ. ເຈົ້າກິນສ່ຳໃດ ກິນເຄັມຫຼາຍບໍ່ໄດ້ດີໃດ໋. ເຂົາບໍ່ໃຫ້ກິນເຄັມໃດ໋. ອໍ ພໍດີ ພໍດີ ບໍ່ຕ້ອງກິນເຄັມ ບໍ່ຕ້ອງກິນ. ບໍ່ຕ້ອງກິນເຄັມຫຼາຍ ທຳມະດາ. ເອົ້າ ກໍປົງລະມາ ຈະໄດ້ມັນອັນນັ້ນໂພດ ບໍ່ໃສ່ຜັກຂະແຍງລະມັນບໍ່ປົງ. ຈະເອົາກ່ອນ ມັນຈະເຫິກ. ເຄີຍປົງ ໃສ່ຜັກຂະແຍງແລ້ວກໍປົງລະວ່າ. ອີ ໂອ້ ລາວເຮັດບໍ່ຊີເນາະ ລາວປົງ. ເບິ່ງ ຂ້ອຍຊີມເບິ່ງ ຊີມເບິ່ງ ຊີມເບິ່ງເຈົ້າ. ຂ້ອຍຊິຊີມຕອນມັນເດີ. ຊີມຕອນ ຂ້ອຍຊີມຕອນອ້ອຍ ມັນເປັນຈັ່ງໃດ ມັນສົມບໍ່? ໂອ້ຍ ອ້າຍສົມ. ເປັດ ຫອມທຸຍໆ. ສົມກໍບໍ່ຮູ້ວ່າມັນສົມບໍ່ອ້ອຍ ຫຼືມັນເປັນແນວໃດ ຂ້ອຍກໍບໍ່ເຄີຍຊີມ. ບໍ່ໄດ້ ບໍ່ເຄີຍ ບໍ່ມີໃຜເຮັດກິນ. ໂອ້ຍ ມີໃຜເຮັດໃຫ້ກິນ. ແຊບເລີຍ ຢາກຄືໜໍ່ໄມ້ກັນເນາະ. ແຊບ ແຊບ. ເຈົ້າຊ່າງເຮັດເນາະ ແກງຍອດອ້ອຍເນາະ. ແຊບ ແຊບ ຢູ່ກັບແມ່ຍາຍນ້ອຍ. ແຊບເດ້ລາວແກງ.